ເຊົ້າມື້ນີ້ເນາະ ມື້ນີ້ເປັນມື້ວັນທີ 10 ຊຸເຈົ້າ ເຮົາກໍໄດ້ໜ້າວຽກຕອນເຊົ້າມື້ນີ້ຫັ້ນ ໄດ້ວຽກ 5 ຊົ່ວໂມງຊຸເຈົ້າ. ວຽກຂອງເຮົາມື້ນີ້ກໍຄື ລົກໝາກເຜັດຊຸເຈົ້າ. ທຳອິດເຮົາກໍມາເກັບກ່ອນຊຸເຈົ້າ ເກັບໝາກເຜັດແລ້ວ ຕອນເກັບຫັ້ນບໍ່ໄດ້ຖ່າຍໄວ້ເນາະ ເພາະວ່າຫົວໜ້າເຝົ້າຢູ່. ແລ້ວເຮົາກໍມາເກັບແລ້ວ ແລ້ວເຮົາກໍມາພາກັນລົກຊຸເຈົ້າ. ເດ້ ລົກກໍບໍ່ເຜັດ ໄຄແຕ່ຝົນຕົກຫ້ວຍມື້ຄືນນີ້ ມັນລະລົກງ່າຍ ມັນບໍ່ໄດ້ລົກຍາກນະຊຸເຈົ້າ. ເຂົາເຈົ້າວ່າມັນລົກຍາກກວ່ານີ້ອີກໄດ໋ວ່າຊັ້ນ ເພາະວ່າຖ້າຫາກວ່າຝົນບໍ່ຕົກ ຮຳມັນຫັ້ນນະ ມັນກໍຈະເປັນດິນແກ່ນໆ. ອັນນີ້ໃຫ້ມັນເປັນດິນຜຸຜຸຍຊຸເຈົ້າ ເປັນດິນແດງ ແຕ່ວ່າມັນຢາກຊຸ່ມໆນະ ເກີບຂ້ອຍນະ ຍ່າງໄປໃສກໍໜັກເບິດ. ຫາກໄຄແຕ່ມັນລົກງ່າຍໆເນາະຊຸເຈົ້າ. ເຮົາລົກແລ້ວ ແລ້ວເຮົາກໍຂົນເອົາໄປກອງໄວ້ນຳຄອກນຳແຄມັນນັ້ນແຫຼະຊຸເຈົ້າ. ລົກແລ້ວ ແລ້ວເຮົາກໍມາກູ້ຜ້າຢາງຊຸເຈົ້າ. ນີ້ ເຮົາຕອນນີ້ກຳລັງລົກຢູ່. ລົກແລ້ວ ແລ້ວເຮົາກໍພາກັນຕຽມໂຕໄປກູ້ຜ້າຢາງຊຸເຈົ້າ. ມື້ນີ້ຫັ້ນວຽກບໍ່ຄ່ອຍໜັກປານໃດ ວຽກໃນມື້ນີ້ມັນເປັນທຳມະດານີ້ ເຮົາກູ້ຜ້າຢາງ. ສ່ວນໝາກເຜັດກໍບໍ່ໄດ້ຫຼາຍເນາະ ມື້ນີ້ຫັ້ນບໍ່ໄດ້ສວນໝາກເຜັດຫຼາຍນະ. ກູ້ຜ້າຢາງແລ້ວ ເຮົາກໍເກັບງ່າງໝາກເຜັດທີ່ເຮົາເກັບເອົາໄປຄອກນະເນາະ ຂົນເຂົ້າມາໄວ້ຄືນຊຸເຈົ້າ ເພາະວ່າເພິ່ນຈະໄຖ. ແຕ່ກ່ອນທີ່ເພິ່ນຈະໄຖ ເຮົາກໍຕ້ອງໄດ້ເກັບເຊືອກຟາງອອກກ່ອນເນາະ ເພາະຢ້ານມັນໄປພັນກັບໄຖເພິ່ນຫັ້ນນະຊຸເຈົ້າ. ຄຣີມປ້າຟ້າເບລລ່າເດີ.